ສະບາຍດີ ສະບາຍດີ FC ທີ່ໜ້າຮັກທຸກທ່ານ. ໂອເຄເນາະ ຕອນນີ້ຂ້າພະເຈົ້າຊິມາຣີວິວເສັ້ນທາງທີ່ຈະໄປຈອດຮອດຂົວມິດຕະພາບເນາະ ຂົວມິດຕະພາບໜຶ່ງ ຂົວມິດຕະພາບລາວໄທແຫ່ງທີໜຶ່ງເນາະ. ກໍຄືຕອນນີ້ກໍຢູ່ທີ່ເສັ້ນທາງຖະໜົນທ່າເຮືອເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ເອົາເບິ່ງໄປນຳກັນເລີຍເນາະ. ແລະນອກຈາກນັ້ນກໍຍັງຊິໄດ້ເບິ່ງໂຮງງານເບຍລາວເນາະ ໂຮງງານເບຍລາວ ທີ່ວ່າເປັນທຸລະກິດໃຫຍ່ໜຶ່ງເນາະ ທີ່ວ່າສ້າງລາຍໄດ້. ເຈົ້າ ອັນນີ້ແມ່ນຢູ່ທີ່ຖະໜົນທ່າເຮືອເນາະ ຖະໜົນທ່າເຮືອ. ຕອນນີ້ແມ່ນຢູ່ຫຼັກ 14 ຢູ່ຫຼັກ 14 ເນາະ. ກໍມີເປັນບ້ານເປັນເຮືອນຫັ້ນແຫຼະເນາະ ສອງຂ້າງທາງ ເລິກເຂົ້າໄປກໍມີ. ແຕ່ວ່າກໍຂ້ອນຂ້າງວ່າຢາກອອກມານອກໜ້ອຍໜຶ່ງແລ້ວນີ້ເນາະ ອອກມາຊານເມືອງ ບໍ່ໜ້ອຍແລ້ວກໍຫຼາຍເຕີບຫັ້ນແຫຼະເນາະ. ສອງຂ້າງທາງກໍລ້ວນແລ້ວແຕ່ ສ່ວນໃຫຍ່ແມ່ນຈະມັກເປັນປະເພດບໍລິສັດ ຫ້າງຮ້ານເນາະ. ອັນນີ້ກໍແມ່ນສະຖານທູດ ສະຖານທູດອາເມລິກາເນາະ ປະຈຳປະເທດລາວ ນະຄອນຫຼວງວຽງຈັນ. ອັນນີ້ກໍຍັງມີຮ້ານບິກຊີເນາະ ມິນິບິກຊີ ສັງເກດເຫັນໄດ້ຢູ່ທີ່ຖະໜົນສາຍສຳຄັນຕ່າງໆ ຈະມີແນ່ນອນເນາະ ຖະໜົນກ່ຽວກັບມິນິບິກຊີເນາະ ມີໂຮງຈັກໂຮງງານ ແບບນັ້ນແຫຼະເນາະ ສຳລັບເຂດນີ້. ໂອເຄ ເອົາໄປກັນເລື້ອຍໆ ໄປກັນເລື້ອຍໆ. ໂອ້ ບໍ່ໄດ້ມາດົນແລ້ວ ແຕ່ກີ້ຢູ່ນີ້ມີໄຟແດງເນາະ ແຕ່ວ່າຕອນນີ້ເພິ່ນເຮັດເປັນວົງວຽນເປັນທີ່ຮຽບຮ້ອຍແລ້ວເນາະ ເຮັດເປັນວົງວຽນ ໜຶ່ງ ສອງ ສາມ ສີ່ ຫ້າ ເປັນຖະໜົນຫ້າແຍກເນາະ ຢູ່ນີ້ເນາະ. ປັດຈຸບັນນີ້ແມ່ນກາຍເປັນວົງວຽນແລ້ວ. ໂອເຄ ກະເສັ້ນທາງທີ່ວ່າອອກຈາກຂົວມິດຕະພາບລາວໄທ ໄທລາວເນາະ ກໍມາຜ່ານໄດ້ສອງເສັ້ນທາງດ້ວຍກັນ. ກ່ອນຊິຮອດຈຸດນີ້ກໍມີອີກແຍກໜຶ່ງເນາະ ທີ່ວ່າຈະສາມາດເຂົ້າໄປໄດ້ໃນຕົວເມືອງເນາະ. ກໍມີຫຼາຍໆເສັ້ນທາງໄປຢູ່ເນາະ ເຂົ້າໃນຕົວເມືອງ. ໂອເຄເນາະ. ຢູ່ທີ່ປະເທດລາວເນາະ ສຳລັບ FC ຝັ່ງໄທເນາະ ສຳລັບຜູ້ທີ່ວ່າຍັງບໍ່ທັນເຄີຍມາດອກວ່າເນາະ ຖ້າບໍ່ຮູ້ວ່າກ່ຽວກັບການສັນຈອນນີ້ເນາະ ແມ່ນຢູ່ທີ່ປະເທດລາວນີ້ແມ່ນຈະໄປຂວາມາຂວາເນາະ ແຕ່ຢູ່ຝັ່ງໄທແມ່ນໄປຊ້າຍມາຊ້າຍ. ສະນັ້ນ ຖ້າຫາກທ່ານໄດ້ມາ ຢ່າຊິເກີະເດີ ໃຫ້ທ່ອງຄາຖາຂຶ້ນໃຈໄວ້ຢ່າງດຽວຄື ຂວາມື ຂວາມືເນາະ ປະມານນີ້. ໂດຍ ໂອເຄເນາະ ປ້ຳກໍມີຫຼາຍປ້ຳ. ໂອເຄ ຕອນນີ້ຊິຂໍໃສ່ນ້ຳມັນກ່ອນເນາະ. ຕື່ມນ້ຳໃຈບໍ່ໄດ້ເດ້ ຕ້ອງໄດ້ຕື່ມນ້ຳມັນ ຕື່ມເງິນເນາະ. ອັນນີ້ແມ່ນປ້ຳພລັສເນາະ ອັນນີ້ກໍແມ່ນປ້ຳພລັສ ເປັນປ້ຳທີ່ວ່າໃຫຍ່ໄດ໋ເນາະ FC ເນາະ. ປ້ຳພລັສ ເປັນປ້ຳທີ່ໃຫຍ່ຢູ່ທີ່ປະເທດລາວນີ້ ຄົນນິຍົມຫຼາຍເນາະ ຄົນນິຍົມຖືວ່າຫຼາຍ. ນີ້ສັງເກດເຫັນໄດ້ ຈະມີຄົບຊຸດຄືກັນກັບປ້ຳ ປຕທ ແຫຼະເນາະ ມີແບັງ ມີຮ້ານມິນິມາດ ມີອີ່ຫຍັງ ພວກໂຮງນວດ ຫ້ອງນ້ຳສະອາດ ບ່ອນເຕີມລົມລົດ ບ່ອນ ໂອ້ ຫຼາຍຢ່າງເວີຍ ຫຼາຍຢ່າງເນາະ ລ້າງອັດສີດ ເຮັດເຄືອບສີ ປະມານນີ້ແຫຼະເນາະ. ໂອເຄເນາະ. 100,000. ລາຄານ້ຳມັນລິດເທົ່າໃດດຽວນີ້? 9,490 ກີບ ລາຄານ້ຳມັນເນາະ 9,400 ຕື່ມ 100,000 ນີ້ກໍປະມານບໍ່ຮອດ 500 ບາດ ແຕ່ວ່າກໍເກືອບຮອດເນາະ. ບໍ່ຮູ້ວ່າເງິນບາດເປັນກີບດຽວນີ້ເທົ່າໃດເນາະ ລອງເອົາມາຫານເບິ່ງເນາະ ວ່າມັນຖືກຢູ່ຈັກບາດເນາະ. ນີ້ເນາະ ປ້ຳນ້ຳມັນພລັສ ຖືວ່າເປັນປ້ຳໃຫຍ່ທັນສະໄໝເນາະ. ອ້າວ ໄປກັນຕໍ່ FC ໄປກັນຕໍ່. ສຳລັບຜູ້ທີ່ວ່າ ຢູ່ນີ້ກໍມີບິກຊີ ເຫັນບໍ່? ມີຫຼາຍຈຸດເນາະ ເບື້ອງຂວາເບື້ອງຊ້າຍແມ່ນມີເບິດເນາະ. ໂອເຄເນາະ FC ເນາະ ສຳລັບຜູ້ທີ່ວ່າເພິ່ນເຄີຍເຫັນແລ້ວເນາະ ເພິ່ນກໍບໍ່ຢາກເຫັນດອກເນາະ ແຕ່ວ່າຖ້າຢາກເບິ່ງອີກກໍໄດ້ເດີ ຂອບໃຈຫຼາຍໆ ຣີວິວໃຫ້ເບິ່ງເນາະ. ຖືວ່າການໄປກັນມາ ໄປມາຫາສູ່ກັນນີ້ສະດວກສະບາຍຫຼາຍແຫຼະເນາະ. ຜູ້ທີ່ວ່າບໍ່ທັນໄດ້ມາທ່ຽວປະເທດລາວ ກໍລອງມາທ່ຽວເບິ່ງເດີ ບາງເທື່ອສິ່ງທີ່ທ່ານຄິດ ທີ່ທ່ານບໍ່ທັນໄດ້ເຄີຍມາສຳຜັດດ້ວຍຕົນເອງ ທ່ານກໍຊິບໍ່ຮູ້ເນາະ ວ່າມັນເປັນແນວໃດ. ແຕ່ຂ້າພະເຈົ້າຄິດວ່າມັນສະດວກສະບາຍຢູ່ເນາະ ໄປບ່ອນບໍ່ສະດວກກໍມີຄືກັນຫັ້ນແຫຼະ ກໍຄືບາງບ່ອນຖະໜົນຫົນທາງອາດຈະຍັງບໍ່ທັນໄດ້ຮັບການພັດທະນາເທົ່າທີ່ຄວນ ແຕ່ວ່າກໍຍັງຢູ່ໃນຂັ້ນຕອນການວາງແຜນຂອງເພິ່ນຫັ້ນແຫຼະເນາະ. ອັນນີ້ກໍບໍ່ຮູ້ນຳວຽກງານບ້ານເມືອງຂອງເພິ່ນດອກ. ຂ້າພະເຈົ້າມີໜ້າທີ່ຣີວິວ ຂ້າພະເຈົ້າຄືຕ້ອງຣີວິວເພື່ອ FC ເນາະ ເພື່ອທຸກໆທ່ານທີ່ວ່າມັກຮັກໃນຄລິບສະໄຕຣີວິວຂອງຂ້າພະເຈົ້າເນາະ. ນີ້ FC ອັນນີ້ແມ່ນໂຮງງານເນາະ ໂຮງງານເບຍລາວເດີເນາະ ໂຮງງານເບຍລາວເນາະ. ນີ້ເປັນບໍລິສັດເບຍລາວ ເປັນບໍລິສັດທີ່ວ່າໃຫຍ່ເນາະ. ກໍຊິໄດ້ຝາກກັນແຕ່ຖ່າຍຄລິບເປັນແບບນີ້ແຫຼະເນາະ ໃຫ້ເບິ່ງເນາະ. ນີ້ສອງຂ້າງທາງນີ້ແມ່ນເບິດເນາະ. ອັນນີ້ແມ່ນຂົວຂ້າມເສັ້ນທາງແຫ່ງແລກຂອງປະເທດລາວ ຫຼືວ່າສະພານເນາະ ສະພານຂ້າມທາງຫັ້ນແຫຼະເດ້. ເນາະ ໂອ້ ບໍລິສັດທີ່ວ່າໃຫຍ່ເນາະ. ເບຍລາວນີ້ແມ່ນເປັນລົດຊາດທີ່ວ່າເປັນເອກະລັກສະເພາະໂຕໄດ໋ເນາະ. ດື່ມຍາມໃດເມົາຍາມນັ້ນ ດື່ມໜ້ອຍເປັນຢາ ດື່ມຫຼາຍໃຫ້ໂທດ. ຜະລິດຕະພັນຂອງເພິ່ນນີ້ສົ່ງອອກໄປ ນອກຈາກຢູ່ທີ່ສົ່ງພາຍໃນປະເທດແລ້ວ ກໍຍັງສົ່ງອອກໄປນອກປະເທດ ທີ່ວ່າຫຼາຍປະເທດໃຫ້ຄວາມສົນໃຈ ໃຫ້ຄວາມມັກຮັກໃນການດື່ມເບຍລາວເນາະ. ເພາະວ່າເຂົາເຈົ້າຜະລິດອອກຈາກເຂົ້າທີ່ວ່າໄດ້ມາດຕະຖານໄດ໋ເນາະ ແລ້ວກະແຫຼ່ງນ້ຳແດ່ນະ ມີສ່ວນເນາະ ຕາມທີ່ໄດ້ເບິ່ງ ກໍໄດ້ຮັບລາງວັນຫຼາຍຢ່າງດ້ວຍກັນເນາະ. ນອກຈາກນັ້ນເພິ່ນກໍຍັງມີກ່ຽວກັບໂຕທີ່ໄດ້ຮັບລາງວັນກໍຄືມີ ບໍ່ວ່າຈະເປັນເບຍ ບໍ່ວ່າຈະເປັນນ້ຳດື່ມເນາະ ຂອງເພິ່ນນີ້ກໍແມ່ນຕີຕະຫຼາດໄດ້. ຖືວ່າໃຜຊິຄິດຢາກດື່ມນ້ຳ ສ່ວນໃຫຍ່ກໍຄິດຮອດເພິ່ນຫັ້ນແຫຼະເນາະ ປະມານນີ້ແຫຼະ. ແຕ່ກໍມີຫຼາຍບໍລິສັດຢູ່ດອກ ນ້ຳດື່ມກໍຄັກ ກໍແຊບ ກໍນົວເນາະ. ສຳຄັນຄືການຕະຫຼາດ ຄືການຊົມໃຊ້ຂອງຜູ້ມັກຫັ້ນແຫຼະ ຄັນຊິເວົ້າໄປກໍດີ ນີ້ເນາະ. ອັນນັ້ນແມ່ນເວົ້າເລື່ອງບໍລິສັດເບຍລາວ ເບຍຂອງຄົນລາວ ຄົນຈິງໃຈ ເພິ່ນວ່າ. ເອົາ ໄປອີກຈັກໜ້ອຍນີ້ກໍແມ່ນຮອດອັນ ຂົວມິດຕະພາບເນາະ. ຂ້າພະເຈົ້າຊິເຂົ້າໄປ ແລ້ວຂ້າພະເຈົ້າຊິຖ່າຍຄລິບໃຫ້ເບິ່ງເນາະ. ໄວ້ແດ່ໜ້ອຍໜຶ່ງເນາະ. ເສັ້ນທາງກໍຄືວ່າແຫຼະ FC ກະມີບ່ອນຂີ້ຝຸ່ນກະມີເນາະ ບໍ່ແມ່ນບໍ່ມີ ກະມີຂີ້ຝຸ່ນມີຫຍັງຫັ້ນແຫຼະ. ມັນຊິວ່າແນວໃດເນາະ ເປັນປະເທດທີ່ເພິ່ນກຳລັງມີການບຸກເບີກ ກຳລັງມີການກໍ່ສ້າງແດ່ ເສັ້ນທາງມັນກໍຕ້ອງມີຝຸ່ນມີຫຍັງຕິດໄປ ຈັ່ງຊັ້ນແຫຼະເນາະ. ຕິດຈາກຕີນລົດ ຈາກບ່ອນນ້ອຍເຂົ້າມາຫາບ່ອນໃຫຍ່ ຈາກທາງນ້ອຍມາຫາທາງໃຫຍ່ ຈັ່ງຊີ້ນະ ມັນກໍຕິດມານຳເນາະ. ອັນນີ້ແມ່ນເປັນສະໜາມກອບ ອັນນີ້ແມ່ນຫຼັກ 14 ແລ້ວນີ້ເນາະ ຫຼັກ 14. ຂ້າພະເຈົ້າຊິຖ່າຍຄລິບຈັ່ງຊີ້ໄປຕະຫຼອດເນາະ ຈົນຮອດຂົວມິດຕະພາບເນາະ. ເປົ້າໝາຍຄືພາທ່ານເບິ່ງຂົວມິດຕະພາບ ໂຮງງານເບຍລາວ ເຫັນຜ່ານພົ້ນໄປແລ້ວເນາະ. ອອກມາຊານເມືອງນີ້ຖືວ່າໄກເຕີບແລ້ວເດ້ນີ້ FC ຖືວ່າຫຼາຍເຕີບແລ້ວ. ສະນັ້ນອາດຈະໃຊ້ຄລິບໃນການເດີນທາງນີ້ຫຼາຍແດ່ ເພາະວ່າເປົ້າໝາຍກໍຄືຕ້ອງຖ່າຍຄລິບຣີວິວທາງໄປນຳເນາະ ເພື່ອວ່າ ເພື່ອ FC ເພິ່ນມາເນາະ ເພິ່ນບໍ່ເຄີຍມາ ເພິ່ນຢາກລອງມາ ເພິ່ນກໍຊິຮູ້ນຳ ໄປນຳຫັ້ນນະ. ໂອເຄ ເບິ່ງເນາະ ຂີ້ຝຸ່ນ ເຫັນບໍ່ ມັນອອກຈາກມາແຕ່ໃສ ແຕ່ບ່ອນທີ່ຍັງ ໂອ້ ທາງເພິ່ນຍັງບໍ່ທັນແລ້ວເບື້ອງນັ້ນເນາະ. ລົດ 10 ລໍ້ແລ່ນ ແຊງເລີຍເນາະ ແຊງນີ້ເດີ ເຮີ້ຍ ຂັບລົດ ຖ່າຍຄລິບ ຫຼິ້ນໂທລະສັບ ມີຄວາມສ່ຽງເນາະ. ຈັ່ງໃດກໍຝາກມີສະຕິຫັ້ນແຫຼະໄປເນາະ. ຊົ່ວໂມງນີ້ແມ່ນເຂົາໄປລາໄປການເນາະ ມັນກໍບໍ່ຄ່ອຍຫຼາຍປານໃດ. ນີ້ປ້ຳນ້ຳມັນ ເຫັນບໍ່? ສັງເກດເບິ່ງຢ່າ ປ້ຳນ້ຳມັນພລັສ ເຫັນບໍ່? ນີ້ກໍຍັງມີອີກຢູ່ເບື້ອງນີ້ ມີຫຼາຍນະ FC ເນາະ. ຖືວ່າ ປຕທ ກັບພລັສນີ້ເກືອບເທົ່າໆກັນພຸ້ນບໍ່ເນາະ? ກໍບໍ່ແນ່ໃຈເດີ ກ່ຽວກັບເລື່ອງກ່ຽວກັບເລື່ອງສະຖານທີ່ ເລື່ອງ ຊິວ່າແນວໃດ ຄວາມໜ້ອຍຫຼາຍຫັ້ນນະ ວ່າໃຜຫຼາຍໃຜໜ້ອຍກວ່າກັນຫັ້ນນະ ກໍມັນມີທົ່ວປະເທດເນາະ. ອັນນີ້ບໍລິສັດເປັບຊີເນາະ ນ້ຳຫວານ ບໍລິສັດນ້ຳຫວານລາວ ຄົນລາວວ່າຮ້ອງບໍລິສັດນ້ຳຫວານລາວ ບໍລິສັດເປັບຊີ. ແຕ່ວ່າບໍລິສັດນີ້ກໍແມ່ນນອນຢູ່ໃນກຸ່ມຂອງບໍລິສັດເບຍລາວເນາະ ໃນເຄືອບໍລິສັດເບຍລາວ. ຖືວ່າແຕ່ນີ້ໄປຫາໜອງຄາຍນີ້ ຂ້າມໄປນີ້ບໍ່ໄດ້ໄກເດ້ນີ້ເນາະ ໃກ້ໆກັນເນາະ ເຮົາເນາະ ໃກ້ໆກັນ. ມີພຽງແຕ່ແມ່ນ້ຳຂອງເພິ່ນຂັ້ນເນາະ ຂັ້ນໄວ້. ນີ້ ເອົາ ຢ່າຟ້າວປິດ ຢ່າຟ້າວປິດຖ້າເດີ ຢ່າຟ້າວປິດເດີ ເບິ່ງໄປນຳກັນໃຫ້ມັນຈົບເບິ່ງກ່ອນ. ນີ້ FC ຢູ່ນີ້ກໍຍັງມີ Economic Zone ເນາະ ເຂົ້າໄປໃນນັ້ນ ຈະເປັນແບບຄ້າຍໆ ຄືແບບວ່າເປັນຍ່ານທຸລະກິດຕົວເມືອງໃໝ່ອີກແຫ່ງໜຶ່ງເນາະ. ຢູ່ວຽງຈັນນີ້ມີຫຼາຍໂຄງການເນາະ ກ່ຽວກັບເລື່ອງ Economic Zone ຫຼືວ່າເປັນເຂດເສດຖະກິດນີ້ແຫຼະເນາະ. ອັນນີ້ກໍແມ່ນສວນວັດທະນະທຳ ເຂົ້າໄປໃນນີ້ ທ່ານຊິໄດ້ເຫັນກ່ຽວກັບວັດທະນະທຳຂອງປະເພນີບັນດາເຜົ່າ ຮູບປັ້ນ ຫຼືວ່າສິ່ງທີ່ອ້າງອີງໄດ້ເນາະ ມັນຢູ່ໃນນີ້ຄົບເນາະ. ນອກນັ້ນກໍຍັງມີພວກສາລອຍນ້ຳນີ້ເນາະ ບາງຄົນມີຄວາມສົນໃຈມາຫຼິ້ນເນາະ. ນີ້ ໃນທີ່ສຸດເນາະ ເຮົາກະມາຮອດຂົວມິດຕະພາບ ເສັ້ນທາງເຂົ້າຂົວມິດຕະພາບລາວໄທ ໄທລາວແຫ່ງທີ 1 ເນາະ. ອງຄາຖາໃຫ້ຂຶ້ນໃຈ. ເຮີ້ຍ ເປັນຕາຢ້ານບໍ່ລົດຄັນນີ້. ທ່ອງຄາຖາໃຫ້ຂຶ້ນໃຈ ຄືຂວາມື ຂວາມື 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 ຂວາມືເນາະ. ອັນນີ້ແມ່ນເກດປະຕູໂຂງ ເຂົ້າໄປທີ່ຂົວມິດຕະພາບເນາະ. ນີ້ສັງເກດໄດ້ເຫັນລົດພ່ວງ ລົດບັນທຸກມາຈາກພີ່ນ້ອງຝັ່ງຂົວເນາະ ທາງປະເທດໄທນັ້ນເອງເນາະ. ເຈົ້າມາສົ່ງສິນຄ້າຫຼາຍເນາະ. FC ເຊື່ອບໍ່ວ່າທຸລະກິດໄທມາລົງທຶນຢູ່ລາວນີ້ກໍບໍ່ແມ່ນໜ້ອຍນະ ຫຼາຍນະເນາະ. ນອກຈາກທີ່ວ່າມາເຮັດເລື່ອງແບັງເນາະ ເລື່ອງແບັງ ເລື່ອງທະນາຄານ ແລ້ວກໍຍັງມີພວກຂາຍເຄື່ອງ ເປັນປະເພດພວກຂາຍເຄື່ອງສົ່ງ ເຄື່ອງຍ່ອຍ ເຄື່ອງມາເນາະ ມາໃນນາມກຸ່ມບໍລິສັດ ໃນເຄືອຂອງບໍລິສັດຕ່າງໆ ຫຼາຍຢ່າງເນາະ ທີ່ວ່າມາລົງທຶນຢູ່ນີ້. ນີ້ ຂ້າພະເຈົ້າຊິໄປທາງນີ້ບໍ່ໄດ້ເນາະ ເພາະວ່າເພິ່ນ ຄັນເຂົ້າໂຕເລນຂວາເມື່ອກີ້ນີ້ແມ່ນກຽມອອກໄປ ຂ້າມໄປປະເທດໄທເນາະ. ຂ້າພະເຈົ້າຕ້ອງມາຊິດຊ້າຍ ເພາະວ່າເຂົ້າໄປບໍ່ໄດ້ເນາະ FC. ກໍມີແຕ່ຊິໄດ້ຖ່າຍບັນຍາກາດອ້ອມຮອບໃຫ້ເບິ່ງເດີເນາະ. ນີ້ມີຮ້ານເຂດປອດພາສອກພາສີເນາະ ມີກາຊິໂນ ດຽວນີ້ມີມໍໃໝ່ນີ້ເກີດຂຶ້ນເນາະ ມີມໍໃໝ່ ແລ້ວກໍມີນີ້ນະ ອັນນີ້ແມ່ນສະຖານີເນາະ ແມ່ນສະຖານີ ມີແບັງ ມີຫຍັງຄົບຊຸດຢູ່ໃນນີ້ເນາະ. ລອງມາເບິ່ງເບິ່ງເນາະ ມາທ່ຽວມາເບິ່ງເບິ່ງ. ນີ້ຈະມີລົດປະຈຳນີ້ເນາະ ປະຈຳຝັ່ງນັ້ນກໍມີນີ້ ວຽງຈັນ ໜອງຄາຍ ອຸດອນ ຂອນແກ່ນ ໄປຊີ້ແຫຼະເນາະ. ນະ ເຫັນເນາະ ນີ້ຮ້ານກາເຟອາເມຊອນກໍມີນີ້ເນາະ. ນີ້ອາເມຊອນ ໃຜມາກໍມານັ່ງດື່ມໄດ້ແລ້ວແຫຼະ ຊິເປັນຫຍັງເນາະ. ຄົບຊຸດ ສະດວກເນາະ ມີຄົບຊຸດ FC. ໂຕນີ້ເຂດແດງເພິ່ນບໍ່ໃຫ້ຈອດເດ້ນີ້ ໜ້ອຍໜຶ່ງໄດ້ບໍ່ເນາະ. ບັນຍາກາດຢູ່ເຂດນອກເນາະ ນີ້ລົດຝັ່ງໄທກໍມີ ເຫັນບໍ່ ຢູ່ບ່ອນຂົວເດ້ເນາະ ກໍຕ້ອງມີແນ່ນອນແຫຼະເນາະ. ອ້າວ ເປັນຈັ່ງໃດເນາະ FC ກະຊິໄດ້ຖ່າຍຄລິບຜ່ານໆແບບນີ້ໃຫ້ FC ໄດ້ເບິ່ງເດີ. ບໍ່ໄດ້ເຂົ້າໄປໃນເທື່ອເນາະ ບໍ່ທັນໄດ້ເຂົ້າໄປໃນ ເພາະວ່າຄັນເຂົ້າໄປໃນມັນຕ້ອງໄດ້ຫຼາຍຢ່າງເນາະ. ສະນັ້ນເອົາແຄ່ນີ້ກ່ອນ. ອ້າວ ຂໍມົກຂອບໃຈຫຼາຍໆເນາະ ທີ່ວ່າໄດ້ເບິ່ງໄດ້ຊົມໄດ້ຕິດຕາມຄລິບຂ້າພະເຈົ້າຣີວິວເສັ້ນທາງມາຫາຈາກທ່າເຮືອ ບໍ່ແມ່ນຈາກທ່າເຮືອ ຈາກຖະໜົນທ່າເຮືອເນາະ. ໂອ້ຍ ຂໍໂທດ ຖະໜົນທ່າເຮືອ ມາຫາບໍລິສັດເບຍລາວ ແລ້ວກະມາທີ່ຂົວມິດຕະພາບ ຫຼືວ່າສະພານມິດຕະພາບລາວໄທ ໄທລາວເນາະ. ໂອເຄ ສະນັ້ນຫວັງວ່າຄົງຈະເປັນປະໂຫຍດໃຫ້ FC ຜູ້ທີ່ວ່າຍັງບໍ່ທັນໄດ້ເຄີຍມາທ່ຽວມາຊົມເນາະ ໄດ້ຮູ້ບໍ່ຫຼາຍກໍໜ້ອຍເນາະ. ກະສຳລັບຄລິບນີ້ກະຊິຂໍຈົບເທົ່ານີ້ກ່ອນ. ຂໍຂອບອົກຂອບໃຈສຳລັບການຕິດຕາມຮັບຊົມໂດຍດີຕະຫຼອດມາ. ຂໍຂອບໃຈເດີ ຂໍຂອບໃຈສຳລັບຜູ້ທີ່ກົດ Subscribe ໃໝ່ ແລ້ວຂ້າພະເຈົ້າຊິຣີວິວໃຫ້ທ່ານໄດ້ເບິ່ງຫຼາຍຢ່າງອີກໃນຄັ້ງຕໍ່ໄປ. ສຳລັບຄລິບນີ້ ສະບາຍດີ ບາຍ.